ມື້ນີ້ກໍໄດ້ມາຫໍບ້ານ ຫຼືວ່າຫໍຫຼັກເມືອງ ຫໍມະເຫສັກ ເພິ່ນຄົວໝູຈຳຜີບ້ານເນາະ ຜີມະເຫສັກ. ນີ້ເຖົ້າແກ່ແນວໂຮມເນາະ ນາຍບ້ານ. ງົວຕາຍຫ່າຢາກໄດ້ໃບບັກຫຼັງວະ. ເບິ່ງບັກຫຼັງອັນທີ່ສົມບູນຕະແກງ ຈູນໂດຍຕະແກງດ້ວຍກັບຕະແກງອໍໄດ້ປະນີ້. 20,000 ມາເອົາ ເອົາໄລ່ ຊິມາເອົາແຫຼະ ມາເອົາແຫຼະ ໄດ້ຊິນອນ ຊິມາແຕ່ບໍ່ ໂດກັນໂດ ມາແຕ່ບໍ່ເປົ່າຊູລູກມາ. ໂອ້ ໄມ່ເປົ່າຊ່ວຍໄວ້ຄືໜຶ່ງ ມູຈາຮໍນະ ເອົາກໍໜຶ່ງຮໍນະ ມີໃຫ້ຈາລິກດ້ວຍ ມີຈາລິກ ກໍເອ ສະບາຍເອ ເຈນະ ໂອ້ຍ ກໍຍຸດອກ. ໄມ່ຈະຕ້ອງເນາະ ໄມ່ເກາະແຕ່ທີ່ໄມ່ໂລກ ໄມ່ສະຫຼຸບ ໄມ່ໂທຢູ່ ເອົາ ເອົາກິນຊະ ເດີ ໄມ່ສະຫຼຸບ ໄມ່ໂທເດີ. ອັນນີ້ຄືໝູທີ່ເພິ່ນຢາກມາບູຊາເນາະ ບູຊາຫໍມະເຫສັກເນາະ ເພິ່ນຈະຂ້າໝູໂຕນີ້ເນາະ. ມື້ນີ້ຄູບາກໍໄດ້ມາເຂົ້າຫໍມະເຫສັກ ຫໍຫຼັກບ້ານ ຫໍມະເຫສັກ ຫໍຫຼັກບ້ານ. ຕ້ອງເອີຍເລີຍເນາະ. ປັນເຈົ້າ ຊ່ຳໃດຊ່ຳໜຶ່ງ ຊ່ຳກະຄຸ ຊ່ຳແລະເບີ 15 ແຫຼະ ປັນໂຕ. ອັນນີ້ກໍຫໍມະເຫສັກຫຼັກບ້ານເນາະ. ອັນນີ້ຄືສະຖານທີ່ເປັນຫໍມະເຫສັກຫຼັກບ້ານເນາະ ທີ່ຄວາມເຊື່ອຖືກັນມາເນາະ. ແຕ່ມັນຈະມີໂຕລີງເນາະຢູ່ນີ້ເນາະ ໂຕລີງຢູ່ສະຖານທີ່ແຫ່ງນີ້ເນາະ. ຕົ້ນໄມ້ຈະເປັນຕົ້ນໄມ້ໃຫຍ່ໆແດ່ເນາະ ເຂດນີ້ເນາະ ເພາະເຊື່ອຖືກັນວ່າ ຖ້າຜູ້ໃດທີ່ມາຕັດໄມ້ນີ້ເນາະ ບໍ່ໄດ້ອະນຸຍາດເນາະ ຈະມີອັນເປັນໄປຫັ້ນນະ. ນີ້ຄືຕົ້ນໄມ້ໃຫຍ່ເນາະ ນີ້ ໄມ້ກະພຸງນີ້ເນາະ ໄມ້ກະພຸງໃຫຍ່. ນີ້ຄືສະຖານທີ່ຫໍມະເຫສັກຫຼັກບ້ານເນາະ ມັນຈະມີແຕ່ຕົ້ນໄມ້ໃຫຍ່ໆເນາະ ຕົ້ນໄມ້ຍາງນີ້ກໍໄດ້ ນີ້ ຕົ້ນໄມ້ຍາງໃຫຍ່ເນາະ. ມີຕົ້ນໄມ້ໃຫຍ່ໆ. ມື້ນີ້ກໍມີເຂົາຊິດຸດນາເນາະ ແລ້ວກໍມາຄອບເນາະ ມາຄອບ ຫຼືວ່າມາຈ້ຳ ຈ້ຳຜີຫຼັກບ້ານເນາະ. ໄດ້ມີໂອກາດເນາະ ເພິ່ນບອກໃຫ້ໄປນຳ. ເຢັນດີເນາະ. ອັນນີ້ຄືຂົງເຂດຂອງຫໍຫຼັກບ້ານ. ໃສ່ລິງ ໃສ່ລິງຫະ ຮະ? ມືອອກມາ ອອກມາໄດ້ຫຍັງໄດ້ ມືບອກ ເຫັນເພິ່ນ ຢູ່ໃນໂກນຫັ້ນບໍ່? ບໍ່ ບໍ່ມີໂກນນັ້ນແຫຼະ ໂກນກໍບໍ່ໄດ້ໃຫຍ່ປານໃດນະ. ຄັນວ່າຢູ່ໃນຖ້ຳນັ້ນ ນ້ຳມັນທະລຸໄປນີ້ ອອກໂພຍ ມັນມີຖ້ຳນັ້ນນະ. ຮູນ້ຳມັນນະ ເມືອງອຸມຢູ່ນີ້ຫັ້ນ ອອກທະລຸຫ້ວຍມັນເດ້ ຮູໃຫຍ່ເດ້. ລະມີພຸ້ນແຫຼະ ຈະຢູ່ໃນຮູເນາະ. ໂດຍ ຊອດພຸ້ນແຫຼະ ຊອດກົກຍາງ ຕອນບໍ່ຊີວິດພຸ້ນແຫຼະ. ຮູນ້ຳນັ້ນ ຈົນ ໂອ້ ໜູນີ້ເວົ້າແຖວນັ້ນ. ໜູພຸກມັນແຫຼະ ຕອນແລງມາ 6 ໂມງຈັກໜ້ອຍໜຶ່ງ ແລ່ນມາເວົ້າໜູພຸກນີ້ ໂອ້ໂຕ. ໄມ້ກະພຸງນີ້ເນາະ ແມ່ນບໍ່? ນີ້ຕົ້ນໄມ້ໃຫຍ່ເນາະ. ສະຖານທີ່ແຫ່ງນີ້ເນາະ ຖ້າເປັນມື້ 15 ຄ່ຳເນາະ ຈະມີໂຕລີງວ່າລະເນາະ ໂຕລີງໃຫຍ່ອອກມາເນາະ ອອກເລາະໝູ່ບ້ານ. ນີ້ຕົ້ນຍາງຕົ້ນນີ້ ໃຫຍ່ນີ້ ຕົ້ນຍາງຕົ້ນນີ້. ຄັນເຮັດບ້ານ ຫຼືວ່າເຮັດເຮືອນເນາະ ກໍແລ້ວປະມານສອງຫຼັງສາມຫຼັງພຸ້ນແຫຼະ ໄມ້ລຳດຽວນີ້ເນາະ. ໄມ້ລຳນີ້ເນາະ ລຳໂຕທີສອງ ໃຫຍ່ຍາວເລີຍ. ໂອ້ ຖ້າຮອດມື້ວັນສິນ ຫຼືວ່າເນາະ ມື້ອອກໃໝ່ 3 ຄ່ຳເນາະ ທີ່ຜ່ານມາເນາະ ມັນຈະມີປາກົດການເນາະ ອອກມາແຕ່ປ່ານີ້ເປັນໂຕລີງເພິ່ນວ່າ. ຫຼາຍຄົນເຫັນໝົດບ້ານເນາະ ແຕ່ລີງໂຕນັ້ນນີ້ ບໍ່ມີໃຜຈະທຳລາຍໄດ້ເນາະ ບໍ່ກ້າທຳລາຍເນາະ. ຖ້າທຳລາຍລີງໂຕນັ້ນແຫຼະ ຈະມີອັນເປັນໄປເພິ່ນວ່າ. ນີ້ຄືຂົງເຂດເນາະ ຫໍມະເຫສັກ ກໍໄດ້ມາຄັ້ງແລກເນາະ ເພິ່ນບອກໃຫ້ມາເນາະ. ເພິ່ນຈະຂ້າໝູເນາະ ບູຊາຍັນເນາະ ຂ້າໝູເພື່ອບູຊາຫໍມະເຫສັກ ແລະ ຈະໄດ້ທຳການດຸດໄຮ່ດຸດນາເນາະ. ຖ້າບໍ່ບູຊາບໍ່ໄດ້ເນາະ. ອັນນີ້ຄືໝູບູຊາຍັນເນາະ. ກິນເຂົ້າປ່າບໍ່? ຢູ່ດົງຢູ່ປ່າ. ນີ້ກໍຄົວໝູນ້ອຍເນາະ ບູຊາຢັນ ຄົວໝູນ້ອຍບູຊາຢັນ. ເຮັດຫຍັງລະ ຊວກເຫຼັກບໍ່? ໂອ້ຍ ມັນຕ້ອງອັນນັ້ນເດ້ ບູຊາບໍ່? ຂອບເພິ່ນກ່ອນ ຊວກເຫຼັກບູຊາຢັນ ຊວກເຫຼັກບູຊາຢັນ ບູຊາຜີມະເຫສັກບ້ານ ຜີຫຼັກບ້ານເພິ່ນນະ ກິນດິບເດ້ ຫໍຫຼັກບ້ານເພິ່ນກິນດິບກິນແດງ. ທີມງານນີ້ ທີມງານເຮັດກິນບູຊາຢັນເນາະ ທີມງານນີ້ ທີມງານທາງໜ້າຄືວ່າແປງເຮືອນ ແປງບ້ານໃຫ້ຫໍມະເຫສັກ ຫຼືວ່າຜີຫຼັກບ້ານເນາະ. ນີ້ຄືໄດ້ຈ້ຳເນາະ ຈ້ຳຜີຫຼັກບ້ານເນາະ ຫຼືວ່າຜີມະເຫສັກ. ແມ່ໂທລະສັບມັນງົວນະ ມີງົວຕາຍເດີ. ເຮັດບໍ່ດີບໍ່ໄດ້ກິນເດ້ເນາະ. ອັນນັ້ນມີແຕ່ບໍ່ເຊື່ອໃດ. ອັນລຸ້ນນີ້ບໍ່ໄຫວເດ້ເນາະ ລຸ້ນນີ້ເນາະ. ອັນນັ້ນຮັບເຄີຍກໍເຄີຍຈີໆຢູ່ ປຸໂກ ເຫັນໄຟປະກອງກີ້ ກະໜຶ່ງຄືກະເຈື່ອກະເດີນປິດປະຢູ່ ຄືກະກີ້ນີ້. ໂອ້ ເອີ ນີ້ໄຟເອັດແຍະເດ້ເຖົ້າ ຢູ່ໄຟ ເອີ ຈ້າ ຢູ່ໂດະປຣິຢູ່ກະເຈື່ອໄປອະ ໄຟເລີຍເອັດໄມ້ ເອັດໄມ້. ເອົາເຖົ້າເປຍຈີມມາ ເອົາເຖົ້າຈີມໄວ້ແຫຼະ. ເອົາເຖົ້າເປຍໝົດລັງວ່າ. ເຂົາຜູ້ຈິງ ເຂົາບໍ່ໄດ້ຜູ້ເຊື່ອ ເຂົາຜູ້ຈິງເດີ. ເຮົາໄປເຮົາເຂົານ້ອງ ແຊບ ກິນຫຼາຍໆ. ເຮົາກໍໄດ້ເວົ້າອົບລະ ແມ່ທີ່ເຮົາໄດ້ຕັ້ງຢູ່ແລ້ວ ອັນກໍເບິ່ນມັນເດ້ ຢູ່ບໍ່ອັນດັງບໍ່ໂດນ ບໍ່ໂດນເນາະ. ໃຫ້ກັນໄປ ໄປເບິ່ງເລື່ອງກັນ. ກິນເຂົ້າປາ. ໂອ້ ພໍ່ໃຫຍ່ນີ້ກິນຜູ້ດຽວບໍ່? ເຄັມ ຄືວ່າເຄັມ ເອົາແຈ່ວໄດ້ເຮັດ. ໃສ່ເດັກນ້ອຍ ໄປໃສ່ເດັກນ້ອຍມາກິນບໍ່? ນີ້ຄືການບູຊາຍັນເນາະ ໃສ່ແລ້ວພາກິນເຂົ້າປາອາຫານ ກິນເຂົ້າປາ ຕົ້ນໄມ້ໃບຫຍ້າ. ບໍ່ຍຳ ຊິເອົາໄປປາກາເນາະ ປາກາເຊັດລືມມົມດອກ.